ອັບເດດເຫດການໂຈນປຸ້ນຮ້ານຄຳທີ່ແຂວງຫຼວງພະບາງເນາະ, ເຊິ່ງວ່າເປັນຂ່າວໃຫຍ່ ແລະ ກໍຫຼາຍຄົນກໍຕິດຕາມຢ່າງໃກ້ຊິດ. ມາຮອດມື້ນີ້ມີຄວາມຄືບໜ້າ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ເປັນຂ່າວໃຫຍ່, ຖືວ່າເປັນຂ່າວໜ້າໜຶ່ງກໍວ່າໄດ້ ສຳລັບຫຼາຍໆຄົນກໍຕິດຕາມຢ່າງໃກ້ຊິດ, ເພາະວ່າເຫດການນີ້ມັນເກີດຂຶ້ນຕັ້ງແຕ່ມື້ວານນີ້, ແຕ່ວ່າເຈົ້າໜ້າທີ່ຕຳຫຼວດຍັງບໍ່ສາມາດທີ່ຈະຈັບກຸມໄວ້ໄດ້ຈົນມາຮອດປັດຈຸບັນເນາະ, ກໍມີຄວາມຄືບໜ້າ ແລະ ກໍມີການອັບເດດອອກມາເປັນທີ່ຮຽບຮ້ອຍ. ເຊິ່ງເຮົາຈະເລົ່າຄືນໜ້ອຍໜຶ່ງເນາະ, ສຳລັບຜູ້ທີ່ວ່າອາດຈະບໍ່ໄດ້ເບິ່ງ EP ກ່ອນໜ້ານີ້ທີ່ວ່າເຮົານຳສະເໜີໄປ, ກໍຄືມັນມີໂຈນສອງຄົນທີ່ມີອາວຸດພ້ອມມືເນາະ, ກໍຄືຄົບມື ແລະ ກໍບຸກເຂົ້າໄປປຸ້ນຮ້ານຄຳທີ່ບ້ານສີມົງຄຸນ ເມືອງນານ ແຂວງຫຼວງພະບາງ, ເຊິ່ງໄດ້ຄຳໄປຈຳນວນໜຶ່ງເນາະ ແລະ ກໍໃຊ້ລົດຈັກໃນການຫຼົບໜີໄປດັ່ງກ່າວເນາະ. ກໍຄືເຈົ້າໜ້າທີ່ກໍຕິດຕາມຢ່າງຕໍ່ເນື່ອງ ຈົນມາຮອດມື້ນີ້ຈຶ່ງມີຄວາມຄືບໜ້າອອກມາ. ກໍຄືອັບເດດລ່າສຸດ ເຈົ້າໜ້າທີ່ສາມາດນຳຈັບໂຕໄດ້ທັງສອງຄົນເນາະ, ເຊິ່ງວ່າກ່ອນໜ້ານີ້ໜ້ອຍໜຶ່ງກໍຄືຈັບໄດ້ແຕ່ຄົນດຽວ, ແຕ່ຫຼັງຈາກທີ່ມີການສືບສວນເພີ່ມເຕີມ ກໍເລີຍວ່າເຈົ້າໜ້າທີ່ກໍໄດ້ເບາະແສ ແລ້ວກໍນຳຈັບອີກຜູ້ໜຶ່ງເນາະ, ຈຶ່ງວ່າມາອັບເດດພ້ອມກັນ. ກໍຄືຕອນນີ້ຈັບໄດ້ທັງສອງຄົນແລ້ວ. ຜູ້ທີໜຶ່ງເນາະ ທີ່ວ່າເປັນຜູ້ລົງມືກໍ່ເຫດ ກໍຄືຊື່ທ້າວ ຕື້ເລົາ ອາຍຸ 31 ປີ ເປັນຄົນຊົນເຜົ່າມົ້ງ ເປັນບຸກຄົນວ່າງງານ ກໍຄືຄົນທີ່ວ່າບໍ່ມີວຽກເຮັດງານທຳ ບໍ່ມີລາຍໄດ້ເປັນຫຼັກເປັນແຫຼ່ງ ແລະ ກໍອາໄສຢູ່ໜ່ວຍ 10 ເຮືອນເລກທີ 9 ບ້ານພູຊ້າງຄຳ ນະຄອນຫຼວງພະບາງ ແຂວງຫຼວງພະບາງເນາະ. ສະຫຼຸບກໍຄືເປັນຄົນໃນພື້ນທີ່ ເປັນຄົນຢູ່ໃນຫຼວງພະບາງເອງເນາະ. ແລ້ວກໍບາດນີ້ມາເບິ່ງຜູ້ທີສອງ ກໍຄືຜູ້ຮ່ວມຂະບວນການ ຜູ້ທີ່ວ່າເປັນຜູ້ຍ່າງຕາມຫຼັງເນາະ, ກໍຄືຜູ້ຮ່ວມຂະບວນການທີ່ສາມາດຈັບໄດ້ຕາມຫຼັງ ກໍຄືທ້າວປິກເນາະ, ເຊິ່ງວ່າເປັນປະຊາຊົນຢູ່ເມືອງຈອມເພັດ ແລະ ກະແຂວງຫຼວງພະບາງເຊັ່ນດຽວກັນ, ແຕ່ວ່າລາຍລະອຽດຂອງໝູ່ບ້ານ ຫຼືວ່າອີ່ຫຍັງຕ່າງໆ ເພິ່ນບໍ່ໄດ້ລາຍງານເນາະ, ກໍຄືບໍ່ຮູ້ເນາະ, ຮູ້ແຕ່ວ່າຢູ່ເມືອງຈອມເພັດ ຢູ່ຄົນລະເມືອງ. ໃນສ່ວນຂອງອາວຸດປືນທີ່ວ່າເປັນປືນຍາວໆ ທີ່ວ່າໃຊ້ກໍ່ເຫດເນາະ, ກໍຄືເປັນຂອງທ້າວດິກເນາະ, ປະຊາຊົນຢູ່ບ້ານພູຊ້າງຄຳ ຢູ່ນະຄອນຫຼວງພະບາງ ແຂວງຫຼວງພະບາງຄືກັນເນາະ, ກໍຄືຢູ່ບ້ານດຽວກັບທ້າວຕື້ເລົາທີ່ວ່າເປັນຜູ້ກໍ່ເຫດ, ກໍຄືອາດຈະໄປຢືມຂອງໝູ່ເນາະ, ໄດ້ມາຢືມປືນຂອງໝູ່ມາກໍ່ເຫດໃນຄັ້ງນີ້. ໃນສ່ວນຂອງຂອງກາງທີ່ວ່າມັນເສຍຫາຍໄປກໍຄືຄຳເນາະ, ທີ່ວ່າເຂົາເຈົ້າປຸ້ນໄປ ກໍຄືຍັງບໍ່ໄດ້ມີລາຍງານວ່າໄດ້ກັບຄືນມາຫຼືບໍ່, ແລະ ກະມູນຄ່າຄວາມເສຍຫາຍຕ່າງໆ ທີ່ວ່າມັນເກີດຂຶ້ນ ທັງໂຕຮ້ານຕູ້ຄຳ ແລະ ກະທັງມູນຄ່າຂອງຄຳທີ່ວ່າເສຍໄປ ຍັງບໍ່ມີການສະຫຼຸບເທື່ອ, ເຊິ່ງວ່າຂໍ້ມູນນີ້ກະໜ້າຈະຢູ່ໃນການສືບສວນສອບສວນນຳເຈົ້າໜ້າທີ່ ແລະ ກະເຈົ້າຂອງຮ້ານຕ້ອງໄດ້ໄປສະຫຼຸບຄືນຍອດຂອງຄວາມເສຍຫາຍທີ່ວ່າມັນເກີດຂຶ້ນເນາະ, ເພາະວ່າຕອນນີ້ສາມາດຈັບໂຕຄົນຮ້າຍໄດ້ທັງສອງຄົນ ຂໍອະໄພ ກໍຄືໄດ້ທັງສອງຄົນແລ້ວເນາະ. ຄືຄວາມເສຍຫາຍນີ້ຕ້ອງລໍຖ້າໜ້ອຍໜຶ່ງເນາະ, ຄັນວ່າມັນມີຄວາມຄືບໜ້າ ເຈົ້າໜ້າທີ່ລາຍງານເພີ່ມເຕີມນີ້ ເຮົາຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບນຳກັນ. ຄືງານນີ້ເຮົາຕ້ອງຊົມເຊີຍເນາະ ຜົນງານຂອງເຈົ້າໜ້າທີ່ຫຼວງພະບາງ ຖືວ່າເຮັດວຽກໄວເນາະ, ກໍຄືກ່ອນໜ້ານີ້ກໍບອກໃຫ້ທຸກຄົນຈັບຕານຳກັນວ່າ ເຈົ້າໜ້າທີ່ຕຳຫຼວດຂອງແຂວງຫຼວງພະບາງນີ້ຈະເຮັດວຽກໄວບໍ່, ເພາະວ່າໃນຊ່ວງທີ່ຜ່ານມາຢູ່ທາງສະຫວັນນະເຂດນີ້ ປານນີ້ຍັງບໍ່ມີວີ່ແວວວ່າຈະໄດ້ໂຈນເນາະ, ເພາະວ່າໂຕນັ້ນມັນເປັນໂຈນແບບມືອາຊີບຫຼາຍເນາະ, ໂຈນມືອາຊີບເຮັດວຽກເປັນກຸ່ມ ເຮັດເປັນຂະບວນການ ແລະ ກະແບ່ງໜ້າທີ່ກັນຊັດເຈນ, ເຊິ່ງມັນແຕກຕ່າງຈາກໂຈນທີ່ວ່າຢູ່ຫຼວງພະບາງທີ່ວ່າເຂົ້າໄປປຸ້ນ, ກໍຄືອັນນີ້ເຂົາສາມາດຈັບໄດ້ໄວເນາະ, ເຮັດວຽກຄ່ອນຂ້າງທີ່ຈະໃຊ້ເວລາສັ້ນເນາະ, ບໍ່ນານປານໃດ ປະມານ 24 ຊົ່ວໂມງ, ເພາະວ່າເຫດການມັນເກີດຂຶ້ນໃນຕອນບ່າຍຂອງມື້ວານນີ້ ແລະ ກະມື້ນີ້ເນາະ ໃນຕອນບ່າຍໆ ສາມາດຈັບກຸມໄດ້ແລ້ວ. ຄືຊາວເນັດເນາະ ຕອນນີ້ສະບາຍໃຈໄດ້ແລ້ວ ແລະ ກະບໍ່ຕ້ອງລຸ້ນຕໍ່ໄປເນາະ, ເພາະວ່າເພິ່ນຈັບໄດ້ແລ້ວ, ແຍກຍ້າຍໄປທຳມາຫາກິນເນາະ, ເພາະວ່າຕອນນີ້ເຈົ້າໜ້າທີ່ຈັບໄດ້ທັງສອງຄົນເນາະ. ອັນນີ້ຈົບໄປສຳລັບການອັບເດດເນາະ ເລື່ອງຂອງຄະດີທີ່ວ່າມີການປຸ້ນຮ້ານຄຳທີ່ເມືອງນານຂອງແຂວງຫຼວງພະບາງເນາະ. ບັດນີ້ເຮົາມາສັງເກດເບິ່ງນຳກັນເນາະ, ຄືໂຈນທີ່ວ່າມາກໍ່ເຫດ ໃນຄວາມຄິດເຮົາ ເຮົາຄິດວ່າມັນເປັນແບບໂຈນກະຈອກທຳມະດາຊື່ໆດອກ, ບໍ່ແມ່ນໂຈນທີ່ແບບເປັນມືອາຊີບ ຄືກັບຢູ່ສະຫວັນນະເຂດນີ້ຕ້ອງແມ່ນມືອາຊີບແທ້, ເພາະວ່າອາວຸດຄົບມື, ມີການປ່ຽນສີລົດມາກ່ອນເນາະ, ມີການວາງແຜນມາກ່ອນ ແລ້ວກະມີການເຮັດວຽກເປັນຂະບວນການ ແບ່ງໜ້າທີ່ກັນຊັດເຈນ, ຄົນຈີ້ ຄົນຄຸມ ຄົນທຸບ ຄົນກວາດ, ອັນນັ້ນຈະຄົນລະຄົນ. ກໍຄືແບ່ງໜ້າທີ່ຊັດເຈນ ຄ່ອນຂ້າງທີ່ຈະເປັນມືອາຊີບ ແລະ ກະມີການວາງແຜນມາຢ່າງດີ, ເພາະວ່າລົດທີ່ໃຊ້ກໍ່ເຫດເຂົາເຈົ້າກະຈູດຖິ້ມເນາະ. ແຕ່ວ່າກັບມາທຽບກັບກໍລະນີໂຕນີ້ ຖືວ່າ ອັນນີ້ຖືວ່າໂຈນກະຈອກຊື່ໆເນາະ, ການປຸ້ນຮ້ານຄຳກະເປັນເກີກໆກັງໆເນາະ, ເຂົ້າມາປຸ້ນກະແບບງົງໆ, ກະຄືເຂົ້າມາແລ້ວກະ ບໍ່ຮູ້ຊິປຸ້ນດີ ຫຼືວ່າບໍ່ປຸ້ນດີເນາະ ເພາະວ່າເຂົ້າມາແລ້ວຮູ້ສຶກແບບງົງໆ. ຕັ້ງແຕ່ຊິເຂົ້າຮ້ານກໍມີພິລຸດຫຼາຍແລ້ວເນາະ. ຄັນວ່າຄົນທີ່ວ່າຢູ່ໃນຮ້ານສັງເກດດີໆນີ້ ໜ້າຈະຮັບມືໄດ້ທັນກວ່ານີ້ ຫຼືວ່າປິດປະຕູຮ້ານລົງເລີຍເນາະ ເພາະວ່າເວລາເຂົາເຈົ້າເຂົ້າມາ ເຂົາຊິຕ່າວຫົວລົດໄວ້. ຕົວຢ່າງຄືຂັບລົດຈັກມາຈອດເນາະ ເຂົາເຈົ້າປິ່ນໜ້າອອກທາງໃຫຍ່ ເພື່ອໃຫ້ມັນສະດວກສະບາຍໃນການທີ່ຈະຫຼົບໜີເນາະ ເຊິ່ງວ່າມັນບໍ່ປົກກະຕິ. ເວລານັ້ນກະໃນຮ້ານກໍບໍ່ໄດ້ຊຸນລະມຸນເລື່ອງລູກຄ້າຫຍັງ ເພາະວ່າບໍ່ມີລູກຄ້າຄົນອື່ນ. ທີ່ຈິງຄົນຢູ່ໃນຮ້ານໜ້າຈະເຫັນ ແລະກະໜ້າຈະຕັ້ງຮັບມືໄດ້ດີກວ່ານີ້ເນາະ. ແຖມປືນທີ່ຖືມາກໍບໍ່ແມ່ນສັ້ນໆເນາະ ຍາວ ຍາວເປັນວ່າ ປານນັ້ນຍັງບໍ່ຕື່ນເນາະ ສຳລັບຄົນຢູ່ໃນຮ້ານ. ທີ່ຈິງນະ ມັນຕ້ອງໄດ້ຟ້າວລະ ຕ້ອງຟ້າວໜີ ຫຼືວ່າຟ້າວປິດຮ້ານລົງ ບໍ່ໃຫ້ເຂົາເຈົ້າເຂົ້າມາເນາະ. ກໍຄືຄັນເຂົາບໍ່ເຂົ້າມາແຕ່ຕົ້ນ ກໍບໍ່ເກີດເຫດການແບບນີ້ຂຶ້ນ. ທີ່ຈິງນະ ຄັນເຮົາຕັ້ງໃຈສັງເກດລູກຄ້າດີໆນະ ມັນຈະບໍ່ເກີດເຫດການແບບນີ້ຂຶ້ນເລີຍ ເພາະວ່າມັນມີສິ່ງ ເຂົ້າໄປຜິດປົກກະຕິຫຼາຍຢ່າງ ທັງເລື່ອງຂອງການຕ່າວຫົວລົດ ແລະກໍເລື່ອງຂອງການຖືປືນນີ້ ມັນຊັດເຈນຢູ່ແລ້ວວ່າເຂົາຈະມາປຸ້ນເນາະ. ສັງເກດເບິ່ງຮ້ານຄ້ຳໃນບ້ານເຮົາ ສ່ວນໃຫຍ່ເນາະ ຍົກເວັ້ນວ່າບ່ອນທີ່ແບບ ມັນເປັນຫ້າງເປັນຫຍັງວ່າຊີ້ນະ ສ່ວນໃຫຍ່ມັນຈະເປັນເລື່ອງຂອງຄວາມປອດໄພທີ່ມັນບໍ່ສູງຫຼາຍ. ສຳລັບໃນບ້ານເຮົາກໍຄືສັງເກດໄດ້ວ່າມັນກໍເປັນຮ້ານຄ້ຳທົ່ວໆໄປ ທັງໆທີ່ມັນມີຄຳ ແລະກໍມີຂອງທີ່ມີຄ່າ ມູນຄ່າຄ່ອນຂ້າງທີ່ຈະສູງ ແຕ່ວ່າອາດຈະປະໝາດເນາະ ກໍແຄ່ຕິດກ້ອງວົງຈອນປິດ ມັນຊ່ວຍຫຍັງບໍ່ໄດ້ເນາະ. ຄືປະຕູເນາະ ເວລາຍ່າງເຂົ້າມາ ໂຈນເຂົ້າມານີ້ ບໍ່ເຫັນຍາມຈັກຄົນ ບໍ່ເຫັນຍາມ ບໍ່ເຫັນຕຳຫຼວດ ບໍ່ເຫັນຫຍັງຈັກຢ່າງ ກໍຄືບໍ່ໄດ້ຈ້າງເນາະ. ເທົ່າທີ່ເຮົາເບິ່ງຈາກຄລິບນີ້ ຄືບໍ່ໄດ້ຈ້າງ ກໍຄືແບບຄ່ອນຂ້າງທີ່ຈະລະເລີຍເລື່ອງຂອງຄວາມປອດໄພສົມຄວນ. ແລະຕໍ່ມາກໍຄືປະຕູທາງເຂົ້າອອກນີ້ ມັນເປັນປະຕູທຳມະດາ ກໍເປີດປິດນີ້ແຫຼະ ມີພະນັກງານໄປເປີດ ແທນທີ່ຈະເປັນປະຕູແບບລັອກອັດຕະໂນມັດ ເຊິ່ງວ່າມັນກໍບໍ່ໄດ້ສູງຫຼາຍດອກ ສຳລັບປະຕູລັອກອັດຕະໂນມັດ ຄືຢູ່ຕ່າງປະເທດເຂົາເຈົ້າໃຊ້ ລູກຄ້າຈະເຂົ້າມານີ້ ເຂົາຈະກົດເປີດໃຫ້ ເວລາລູກຄ້າເຂົ້າມາແລ້ວ ມັນຈະປິດເອງ ແລະມັນກໍລັອກເອງ ເວລາລູກຄ້າຈະອອກ ເຮົາຕ້ອງເປີດໃຫ້ເນາະ ມັນຈັ່ງເປີດໄດ້. ຄັນວ່າເຮົາເຮັດແບບນັ້ນ ມັນກໍຈະປອດໄພ ເວລາເຂົ້າເວລາອອກ ມັນກໍຢູ່ພາຍໃຕ້ການຄວບຄຸມຂອງເຮົາ. ສົມມຸດວ່າເຮົາສົງໄສວ່າເປັນໂຈນວ່າຊີ້ ເຮົາກໍບໍ່ຕ້ອງເປີດແຕ່ແລກ ແລ້ວກໍ ທ່ຽວຫຼົບໜີອອກຈາກພື້ນທີ່ເນາະ ຫຼືວ່າໄປຊ່ອນໂຕບ່ອນໃດບ່ອນໜຶ່ງກໍຈະປອດໄພ. ອັນນີ້ເຂົາເຈົ້າສາມາດທີ່ຈະໄຂເຂົ້າມາໄດ້ເລີຍ ນີ້ກໍອັນຕະລາຍເນາະ. ແລະຕໍ່ມາສັງເກດເບິ່ງຕູ້ຄຳເນາະ ຕູ້ຄຳທີ່ວ່າເຂົາເຈົ້າໃຊ້ໃນການວາງຄຳຫັ້ນນະເນາະ ກໍຄືມັນເປັນແກ້ວທົ່ວໆໄປນີ້ແຫຼະ ກໍຄືແກ້ວໜາທຳມະດານີ້ແຫຼະ ປະມານ 10 ເມັນ ຫຼືວ່າ 12 ເມັນນີ້ແຫຼະເນາະ ກໍໜາໆໜ້ອຍໜຶ່ງ ກໍຄືມັນອາດຈະເບິ່ງຄືຍາກໃນການທຸບ ແຕ່ຄວາມຈິງນະ ບໍ່ໄດ້ຍາກເລີຍ ເພາະວ່າມັນເປັນແກ້ວທຳມະດາ ມັນບໍ່ແມ່ນແກ້ວອົບ ຫຼືວ່າແກ້ວນິລະໄພ. ຄັນແກ້ວອົບ ຫຼືວ່າແກ້ວນິລະໄພນີ້ ມັນຈະມີພລາສຕິກທີ່ຢູ່ທາງດ້ານໃນ ເຖິງແມ່ນວ່າແກ້ວມັນຈະແຕກຈາກການທຸບເນາະ ກໍຄືມັນຈະບໍ່ແຍກອອກຈາກກັນ ມັນແຕກ ແຕ່ວ່າມັນກໍຈະເປັນແບບຕິດກັນຢູ່ຄືເກົ່າ ບໍ່ສາມາດທີ່ຈະຍົກມືເຂົ້າໄປໄດ້. ອັນນີ້ກໍຄືແກ້ວທີ່ຜ່ານການອົບ ຫຼືວ່າແກ້ວນິລະໄພເນາະ ມັນກໍຈະປອດໄພກວ່າ. ແຕ່ວ່າສັງເກດຈາກຮ້ານເຂົາເຈົ້ານີ້ ມັນແກ້ວທຳມະດາ ເພາະວ່າທຸບປຸບແລ້ວມັນກໍແຕກອອກເລີຍ ແລ້ວກໍສາມາດທີ່ຈະເອົາມືລ່ວງເຂົ້າໄປໄດ້ເລີຍເນາະ. ອັນນີ້ຄືແກ້ວທຳມະດາ. ຄືຮ້ານນີ້ຍັງໂຊກດີຢູ່ ເລື່ອງຂອງລະບົບຄວາມປອດໄພ ກໍຄືມີກ້ອງວົງຈອນປິດທີ່ວ່າເປັນຫຼັກຖານ ເກັບຫຼັກຖານເນາະ. ຊັ້ນລະບໍ່ໄດ້ຫຍັງເລີຍ ບໍ່ເຫັນຫຼັກຖານ ບໍ່ມີຫຍັງສັກຢ່າງທີ່ໄປແຈ້ງຕຳຫຼວດເນາະ. ອັນນີ້ຍັງໂຊກດີວ່າມີກ້ອງວົງຈອນປິດເນາະ. ໜຶ່ງຢ່າງທີ່ຄວນຕິດເອົາໄວ້ກໍຄື alarm system. Alarm system ນີ້ເຮົາຄິດວ່າມັນໜ້າຈະຈຳເປັນ ເພາະວ່າເວລາເກີດເຫດ ເຮົາກົດບາດດຽວນີ້ ມັນຈະສົ່ງສັນຍານເຕືອນ ແບບສຽງມັນດັງວ່າຊີ້ ໂຈນໜ້າຈະບໍ່ຢູ່ດອກ ເພາະວ່າມັນໜ້າຈະມີຫຼາຍຄົນເຫັນວ່າຊີ້ນະ ໂຈນກໍຕ້ອງໄດ້ຟ້າວໄປ. ແຕ່ວ່າສັງເກດເບິ່ງ ເຂົາຄືບໍ່ຕິດ. ຕົວຢ່າງຄືທະນາຄານນີ້ ເຂົາຕິດໝົດທຸກຢ່າງ ບໍ່ວ່າຈະເປັນພວກ CCTV ເນາະ ກໍຄືລະບົບເລື່ອງຂອງກ້ອງ ແລະກະພວກ alarm system ແລະກະຄືພວກສົ່ງສັນຍານສຽງ ຫຼືວ່າຫຍັງຕ່າງໆ ລວມທັງພວກ access control ຫຼືວ່າພວກທີ່ຈະເຂົ້າຈະອອກຫຍັງຕ່າງໆ ເຂົາເຈົ້າກໍຈະຕິດເນາະ. ອັນນີ້ກໍຄືລະບົບຂອງທະນາຄານ ທີ່ຈິງມັນກໍຕ້ອງໃຊ້ຄືກັນ ເພາະວ່າຮ້ານຄຳນີ້ກໍມູນຄ່າຄ່ອນຂ້າງທີ່ຈະສູງ ແຕ່ເຮົາຄິດວ່າຕິດ alarm system ນີ້ກໍຖືວ່າດີ ເພາະວ່າກົດບາດດຽວປຸບ ມັນຈະສົ່ງສັນຍານ ສົ່ງສຽງແບບແຮງໆວ່າຊີ້ນະ ໂຈນມັນກໍຕ້ອງຕື່ນ ເພາະວ່າຄົນຕ້ອງມາຮຸມເບິ່ງວ່າຊີ້ນະເນາະ ໂຈນມັນກໍຕ້ອງຟ້າວໄປ. ໂຕນີ້ຈະຊ່ວຍໄດ້ຫຼາຍ ແຕ່ສັງເກດເບິ່ງບ້ານເຮົາບໍ່ຄ່ອຍເຫັນເນາະ. ນັບວັນນະ ຄັນຊິເວົ້າແລ້ວກໍຮ້ານຄຳນີ້ຈະຕົກເປັນເຫຍື່ອເນາະ ຈະຕົກເປັນເຫຍື່ອຫຼາຍຂຶ້ນຢ່າງເຫັນໄດ້ຊັດ. ສັງເກດເບິ່ງວ່າຫຼັງໆມານີ້ເຮົາອ່ານຂ່າວເລື່ອງຂອງການປຸ້ນຮ້ານຄຳນີ້ຄ່ອນຂ້າງທີ່ຈະຖີ່ ຄ່ອນຂ້າງທີ່ຈະຫຼາຍກວ່າເມື່ອກ່ອນເນາະ. ເຊິ່ງວ່າຮ້ານຄຳນີ້ແນ່ນອນລະ ເຮົາເບິ່ງມັນຕົກເປັນເປົ້າໝາຍຂອງໂຈນຍຸກໃໝ່ເນາະ ເພາະວ່າພວກໂຈນເຂົາເຈົ້າເບິ່ງວ່າມັນຄຸ້ມທີ່ຈະສ່ຽງ ເວລາເຂົ້າໄປປຸບເນາະ ເວລາມັນໄດ້ວ່າຊີ້ນະ ມັນໄດ້ຫຼາຍ ມັນງ່າຍກວ່າທີ່ຈະໄປຈີ້ຄົນ. ບາງທີນີ້ໄປຈີ້ໄປຍິງເຂົາຕາຍໄດ້ຄຳບາດສອງບາດ ມັນບໍ່ຄຸ້ມວ່າຊີ້ນະ. ແຕ່ວ່າເຂົ້າໄປທີ່ຮ້ານຄຳເນາະ ເຂົ້າໄປທຸບວ່າຊີ້ນະ ກວາດໄປຢ່າງໜ້ອຍກໍໄດ້ 5 ບາດ 10 ບາດ ນີ້ກໍຖືວ່າໄດ້ຫຼາຍເນາະ. ສະນັ້ນໂຈນເຂົາຄິດວ່າຮ້ານຄຳນີ້ມັນຄຸ້ມທີ່ຈະສ່ຽງ, ສະນັ້ນຈຶ່ງເຮັດໃຫ້ຮ້ານຄຳຕົກເປັນເປົ້າໝາຍຂອງໂຈນນັບມື້ນັບຫຼາຍຂຶ້ນເນາະ. ອັນນີ້ກໍຄືສິ່ງທີ່ເຮົາເຫັນໃນສັງຄົມ ຫຼາຍຄົນອາດຈະເຫັນນຳກັນລະ ເພາະວ່າຂ່າວນີ້ກໍນຳສະເໜີໄປເລື້ອຍໆ ເລື່ອງຂອງການປຸ້ນຮ້ານຄຳເນາະ ຄືຢູ່ສະຫວັນນະເຂດ ຈົນຮອດຊຸມື້ນີ້ ຖ້າອັບເດດກໍຍັງບໍ່ໄດ້ອັບເດດ, ແຕ່ວ່າຂ່າວນີ້ຖືວ່າໄດ້ອັບເດດໄວເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.